ເຂື່ອນໄຟຟ້ານ້ຳເທີນ 2 ຢຸດຜະລິດໄຟຟ້າຊົ່ວຄາວ ເພື່ອຢຸດການປ່ອຍນ້ຳລົງສູ່ແມ່ນ້ຳເຊບັ້ງໄຟ, ຮັບປະກັນຄວາມປອດໄພຂອງປະຊາຊົນ. ວັນທີ 9 ສິງຫາ 2026 ທີ່ບໍລິສັດໄຟຟ້ານ້ຳເທີນ 2 ບ້ານສັງແກ້ວ ເມືອງຍົມມະລາດ ແຂວງຄຳມ່ວນ ໄດ້ຈັດກອງປະຊຸມກ່ຽວກັບການຢຸດການປ່ອຍນ້ຳ, ຢຸດການຜະລິດໄຟຟ້າຊົ່ວຄາວຂອງບໍລິສັດໄຟຟ້ານ້ຳເທີນ 2 ໂດຍມີຄະນະກຳມະການຂັ້ນແຂວງ, ຂັ້ນເມືອງຍົມມະລາດ, ເມືອງມະຫາໄຊ, ອຳນາດການປົກຄອງບ້ານ ແລະ ວິຊາການຈາກບໍລິສັດເຂົ້າຮ່ວມ. ທ່ານປະລິນຍາເອກ ດຸສິດ ພົມມະຈັນ ຜູ້ອຳນວຍການເຂື່ອນໄຟຟ້ານ້ຳເທີນ 2 ໄດ້ລາຍງານຕໍ່ກອງປະຊຸມກ່ຽວກັບການຢຸດການປ່ອຍນ້ຳວ່າ ບໍລິສັດໄຟຟ້ານ້ຳເທີນ 2 ໄດ້ຢຸດການຜະລິດກະແສໄຟຟ້າ ແລະ ຢຸດການປ່ອຍນ້ຳຊົ່ວຄາວ ເພື່ອບໍ່ໃຫ້ມີການປ່ອຍນ້ຳລົງໄປສົມທົບກັບແມ່ນ້ຳເຊບັ້ງໄຟ ເພື່ອຮັບປະກັນຄວາມປອດໄພຂອງປະຊາຊົນ ແລະ ຫຼຸດຜ່ອນຜົນກະທົບຕໍ່ຊຸມຊົນລຸ່ມເຂື່ອນ ເນື່ອງຈາກລະດັບນ້ຳໃນນ້ຳເຊບັ້ງໄຟເພີ່ມລະດັບສູງຂຶ້ນ, ສູງຈາກນ້ຳທຳມະຊາດ, ຝົນຕົກຕິດຕໍ່ກັນຫຼາຍວັນ ເຮັດໃຫ້ລະດັບນ້ຳສູງຂຶ້ນຮອດເຂດເຕືອນໄພ, ກ້າວເຂົ້າສູ່ລະດັບນ້ຳຖ້ວມ. ການຢຸດປ່ອຍນ້ຳໃນຄັ້ງນີ້ ແມ່ນໄດ້ເລີ່ມປະຕິບັດແຕ່ເວລາ 00 ໂມງຂອງວັນທີ 7 ສິງຫາເປັນຕົ້ນມາ, ໂດຍອີງຕາມສັນຍາສຳປະທານຂອງບໍລິສັດ ກໍຄືຖ້າຫາກລະດັບນ້ຳຂຶ້ນຮອດຈຸດກຳນົດ ຫຼື ຈຸດເຕືອນໄພແລ້ວ, ບໍລິສັດຈະໄດ້ຢຸດເຊົາການຜະລິດຊົ່ວຄາວ ແລະ ຈະດຳເນີນຕໍ່ໄປຈົນກວ່າລະດັບນ້ຳຈະຫຼຸດລົງຮອດລະດັບທີ່ສາມາດດຳເນີນການຜະລິດໄດ້.